ເຈົ້ານີ້ຖືວ່າດັງແລ້ວໃນບ້ານໂພນສິມ. ແມ່ນ ດັງໄປດຳນາແລ້ວ ຜູ້ໃດກໍລຸງນ້ອຍ ຜູ້ໃດກໍ ບໍ່ ດັງເລື່ອງຕິດໜີ້ ບໍ່ແມ່ນດັງເລື່ອງດຳນາເດ້. ຕິດໜີ້ ຕິດໜີ້ກິນນີ້ແຫຼະ. ເລື່ອງຕິດໜີ້ນີ້ດັງອັນດັບໜຶ່ງ. ໄປເດີ ສາວບຸນເອີຍ ລຸງນ້ອຍໄປງານວັດແຄນ ມາກິນແຕ່ເບຍ ອາຫານການກິນບໍ່ອຶດ ງົວເຜົາຈົບເຈືອ ເມົາ ລົງປາກລົງຄໍເວົ້ານີ້ແຫຼະ ລຸງນ້ອຍກະ ຄັນຜູ້ໃຫຍ່ບໍ່ຊ່ອຍກະບໍ່ໄດ້ຫັ້ນແຫຼະ ບໍ່ຕິແລ້ວວ່າສາວບຸນບໍ່ຊ່ອຍ ລຸງນ້ອຍເວົ້າຜິດ. ຂໍໂທດຂໍອະໄພສາວບຸນເອີຍ. ໂດຍ. ໄວ້ດອກ. ເປັນຈັ່ງໃດ? ນີ້ ເຂົ້າໃຈບໍ່ບາດນີ້? ເຂົ້າໃຈແລ້ວ ກະບໍ່ແມ່ນເນາະວ່າອັນ ລາວກະຊິມາອັນນັ້ນເນາະ. ຄືບໍ່ເຮົາເວົ້ານະ ຄືບໍ່ ອັນດຽວກັນບໍ່ກັບເຮົາເວົ້າ? ຮະ? ບໍ່ຄື. ຄັນຜູ້ໃຫຍ່ເພິ່ນບໍ່ຊ່ອຍ ເພິ່ນກໍຊ່ອຍບໍ່ໄດ້ ກໍຖືກແລ້ວ. ກໍຄືເຮົາເວົ້າລະບາດນີ້. ຄືນັ້ນແຫຼະ ລາວກໍເວົ້າຖືກແລ້ວ. ກໍເຮົາເວົ້າຢູ່ ຄັນວ່າຄືຊຸມເຮົານີ້ ຈະໃຫ້ຊຸມເຮົາມາຊ່ອຍນີ້ ມັນກໍເປັນໄປບໍ່ໄດ້. ມັນບໍ່ມີເງິນກຳລັງຊັບທີ່ວ່າຊິມາເຮັດເຮືອນເຮັດຊານໃຫ້ເຈົ້າ ນອກຈາກວ່າຜູ້ໃຫຍ່ທາງຕ່າງປະເທດຝາກເງິນມາໃຫ້ ແບບວ່າ ປະເທດ ຂ້ອຍຝາກເງິນໃຫ້ເຈົ້າແລ້ວໄປມອບໃຫ້ລຸງນ້ອຍແດ່ເດີ ເທົ່ານັ້ນລ້ານ ເທົ່ານີ້ລ້ານ ແບບນີ້ນະໄດ້. ແຕ່ວ່າໃຫ້ຊຸມເຮົາທຸ່ມເງິນທຸ່ມຫຍັງມາໃສ່ຊື້ເຮັດເຮືອນເຮັດຊານໃຫ້ ມັນເປັນໄປບໍ່ໄດ້ເນາະ. ກໍແມ່ນແຫຼະ ກໍຖືກແລ້ວ. ຄືສາວບຸນລາວເວົ້າຫັ້ນແຫຼະ ເງິນກໍເງິນຜູ້ໃຫຍ່ ເງິນລາວເອງ ເງິນເຮົາເອງມັນກໍບໍ່ມີ ຄືເວົ້າຫັ້ນແຫຼະ. ຖືກບໍ່? ແມ່ນ ກໍຖືກຫັ້ນແຫຼະ. ເຂົ້າໃຈບາດນີ້ເນາະ. ແມ່ນຄວາມເພິ່ນເວົ້າ. ບັດເລື່ອງເຊັນສັນຍາໃບຕາດິນບາດນີ້ ເຈົ້າເຂົ້າໃຈແນວໃດຕອນແລກ? ເອົາລອງເວົ້າໝູ່ນະ. ເຈົ້າເຂົ້າໃຈແນວໃດ ເຈົ້າຈັ່ງວ່າອັນເວົ້າ? ກໍຖືກແລ້ວ ເພິ່ນວ່າໃສ່ຊື່ນ້ອງມອມ ຊື່ຂ້ອຍບໍ່ມີສຳມະໂນຄົວຫັ້ນນະ. ໃສ່ຊື່ນ້ອງມອມຜູ້ດຽວເດີ. ຕອນແລກນະ ເຈົ້າຄິດແນວໃດ ຈັ່ງເວົ້າອອກມາວ່າ ເປັນຫຍັງສາວບຸນຈັ່ງບໍ່ມາເຮັດເຮືອນເຮັດຫຍັງໃຫ້ ທັງທີ່ມີລາຍຊື່ໃນໃບຕາດິນຊີ້ນະ ໃບຊື້ຂາຍຊີ້ນະ. ເພາະວ່າ ເອົ້າ ຂ້ອຍລະຄິດວ່າ ເອົ້າ ສາວບຸນຄືວ່າພະຍານ ພະຍານຊ່ອຍ ບັດເຮືອນຄືວ່າມາຊ່ອຍ ລຸງນ້ອຍເວົ້າແບບນີ້ໄດ໋. ຄວາມຄິດເຈົ້ານະບໍ່? ຄືວ່າມາຊ່ອຍລຸງນ້ອຍແດ່ນະ. ຂ້ອຍກໍເວົ້າແບບນີ້. ໂດຍ. ແມ່ນລາວ ເຮືອນຄືວ່າເຮັດໃຫ້ ບໍ່ແມ່ນ ເຂົາບໍ່ໄດ້ເວົ້າແບບນັ້ນໄດ໋. ລາວຄືວ່າ ມັນຄິດບໍ່ໄດ້ຊະ ຄືຈະເວົ້າຄືບໍ່ເຮັດໃຫ້ວະ. ຄວາມໝາຍລາວລຸງນ້ອຍນີ້ ວ່າແບບວ່າໃບອັນ ມີລາຍຊື່ໃບສັນຍາອັນຊ່ວຍເຫຼືອຊີ້ບໍ່? ແລ້ວເຂົາຄືວ່າມາຊ່ອຍບໍ່ໄດ້ ແລ້ວຂ້ອຍຄິດຜູ້ດຽວຂ້ອຍຫັ້ນນະ. ກະຢ່າ ເພິ່ນບໍ່ມີແລ້ວກະ. ທີ່ຈິງນະ ໃນໃບເຊັນສັນຍານັ້ນ ເພິ່ນທີ່ມີຊື່ສາວບຸນ ມີພາມີ ແລ້ວກະນັ້ນຫະ ເພິ່ນໃຫ້ເຊັນ ທາງຜູ້ຂາຍດິນນະ ເພິ່ນໃຫ້ເຊັນຮອງຮັບເອົາເດ້ ຮອງຮັບໃຫ້ ເວລານັ້ນແຫຼະ ແບບວ່າມັນເວົ້າງ່າຍເນາະ ແບບວ່າມັນເກີດເລື່ອງເກີດຫຍັງ ຫຼືວ່າຊິວ່າຈັ່ງໃດວະ ເວົ້າງ່າຍກໍຄືມີເປັນຜູ້ອັນເປັນພະຍານໃຫ້ເຈົ້າຫັ້ນນະ ລຸງນ້ອຍ ແບບວ່າບໍ່ມີ. ແລ້ວມັນຈະໄຫ້ຢູ່. ຮະ ມັນໄຫ້ຫຍັງ? ມີແຕ່ໄຫ້ມື້ນັ້ນ ດີໃຈໄດ້ດິນ ມີແຕ່ໄຫ້. ບໍ່ ບໍ່ໄດ້ຟັງເພິ່ນເວົ້າເລີຍມື້ນະ? ຟັງ ຟັງກໍ ຟັງບໍ່ເຂົ້າໃຈ. ຟັງ ມີແຕ່ໄຫ້ຢູ່. ໃຊ່. ດີໃຈໄດ້ດິນແລ້ວ ບໍ່ໄດ້ດິນ. ເພິ່ນເຊັນສັນຍາເອົາແບບວ່າຮອງຮັບວ່າເປັນດິນເຈົ້າອີ່ຫຼີຫັ້ນນະ. ເວລາບາງທີມີຄົນມາຍາດດິນຍາດດອນເຈົ້າ ເຈົ້າກໍມີໃບຕົວນັ້ນມາເຊັນສັນຍາມາເປັນຫຼັກຖານໃຫ້ເຂົາເຈົ້າເບິ່ງວ່າ ນີ້ເປັນດິນຂ້ອຍອີ່ຫຼີ ຫຍັງຊີ້ຫັ້ນນະ. ເຂົາໃສ່ຊື່ລູກຂ້ອຍ ຂ້ອຍບໍ່ໄດ້ໃສ່ຊື່ຂ້ອຍ ຂ້ອຍບໍ່ມີສຳມະໂນຄົວ. ເຂົ້າໃຈຕົວນັ້ນຫາ ແຕ່ວ່າອັນຄືສາວບຸນ ມີຊື່ສາວບຸນນັ້ນ ລາວເຊັນເປັນພະຍານໃຫ້ເຈົ້າ. ແບບວ່າເກີດເລື່ອງເກີດລາວບໍ່ ສົມມຸດວ່າຜູ້ຂາຍດິນນີ້ເນາະ ລາງເທື່ອບໍ່ມີຜູ້ອັນເປັນພະຍານໃຫ້ເຈົ້າເດ້ ລາງເທື່ອລາວມາເວົ້າວ່າ ດິນຂ້ອຍເດ້ນີ້ ເຈົ້າຊື້ຕອນໃດຫັ້ນ ເຈົ້າກໍບໍ່ຈັກແນວເວົ້າແຫຼະ ມີແຕ່ຊື່ລູກເຈົ້າຫັ້ນແຫຼະ ບໍ່ຈັກແນວເວົ້າ ມັນບໍ່ມີຜູ້ເປັນພະຍານໃຫ້ ລາວກໍເລີຍເຊັນເປັນພະຍານໃຫ້ບາດນີ້. ຄັນວ່າມັນເກີດເລື່ອງເກີດຫຍັງຂຶ້ນມານັ້ນ ແລ້ວກໍທາງພຸ້ນກໍມາເປັນພະຍານໄດ້ຊີ້ນະ ເຂົ້າໃຈເນາະ. ຫຼືວ່າຍັງງົງຫຍັງອີກບໍ່? ຢາກເວົ້າຫຍັງອີກຢູ່ບໍ່? ບໍ່ແລ້ວ. ເລື່ອງເຮືອນເລື່ອງຊານ ເວົ້າບໍ່? ບໍ່ເວົ້າແລ້ວ ບໍ່ ຢູ່ປານນັ້ນນີ້ແຫຼະ. ຖືວ່າເຂົ້າໃຈແລ້ວເນາະ ມັນເນາະ. ບໍ່ເວົ້າດອກ. ບໍ່ໃຫ້ຄິດແນວນັ້ນເດີ. ຄືແບບຊຸມເຮົາເຂົ້າມານີ້ກະເຂົ້າມານີ້ແຫຼະນີ້ ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ ເອົາ ເພິ່ນຢາກຊ່ອຍຊື້ເຂົ້າຊື້ນ້ຳແບບຊີ້ແຫຼະນີ້ ຄືແບບນີ້ແຫຼະ ດົນໆກະເທື່ອໜຶ່ງຫາ ຄັນບໍ່ມີຜູ້ເຜີຍແຜ່ໃຫ້ແຮງກະເຕັກ ຄືຄູ່ມື້ນີ້ ຄູ່ມື້ນີ້ກະຍ້ອນຫຍັງ ກະຍ້ອນວ່າຢູທູບ ແຕ່ຮອດດິນຮອດດອນ ຄັນຊາບໍ່ມີຢູທູບ ເຈົ້າຢູ່ໝ່ອງຫຼັກຫຍັງ ຫຼັກ 9 ບໍ່ ຫຼັກ 10 ບໍ່ ຫຼັກ 10 ຫັ້ນ ບໍ່ມີຄົນຖ່າຍກໍບໍ່ໄດ້ແມ່ນບໍ່? ບໍ່ວ່າແຕ່ລຸງນ້ອຍ ບໍ່ວ່າແຕ່ໃຜພີ່ນ້ອງ ບໍລິເວນນີ້ຄືກັນນີ້ ພາກັນຢູທູບນ້ອຍໆ ຈົນມີຢູທູບເຂົ້າໄປຖ່າຍທຳ ຈົນວ່າ ມີດິນມີດອນ ມີເຮືອນມີຊານເປັນຂອງຕົວເອງ ມີບ່ອນຢູ່ບ່ອນນອນ. ກໍຍ້ອນວ່າຢູທູບໜ້ອຍ ໃຫ້ເຮົາຄິດແນວນັ້ນ. ຄິດແນວນັ້ນ. ບໍ່ໃຫ້ວ່າພາດພິງໃສ່ຜູ້ນັ້ນຜູ້ນີ້ ກ່ອນຊິໄດ້ກໍ ແມ່ນ ຂອງຢູທູບເຂົາຖ່າຍຫັ້ນລະ. ແມ່ນ ຢູທູບເຂົາມາຖ່າຍກໍຍ້ອນວ່າຢາກໃຫ້ໄດ້. ກໍແມ່ນແຫຼະ ບໍ່ແມ່ນວ່າເພິ່ນ ລະ ຄັນຜູ້ໃຫຍ່ເພິ່ນບໍ່ຊ່ອຍກໍເພິ່ນກໍບໍ່ໄດ້. ແມ່ນ ເພິ່ນບໍ່ສັ່ງມາກໍບໍ່ໄດ້ມາ. ແມ່ນຄືເຈົ້ານີ້. ໂດຍ ບໍ່ແມ່ນວ່າຢູທູບເພິ່ນເຂົ້າມາແບບຖ່າຍນັ້ນເດ້ ເພິ່ນເຂົ້າມາຖ່າຍນີ້ ຍ້ອນວ່າຄວາມສົງສານ ຈົນສົງສານ ຄືແບບນີ້ແຫຼະນີ້ ໃຜກໍບໍ່ໄດ້ເຂົ້າມາຫາເຈົ້າ ມີແຕ່ເຮົາເຂົ້າມາ ແຕ່ກໍເຮົາ ມາກໍບໍ່ໄດ້ໃຫ້ໄດ້ເກຍ ບໍ່ໄດ້ມາກໍບໍ່ໄດ້ ແຕ່ກໍເຮົາກໍໄດ້ຍິນແວ່ວໆຢູ່ເດ້. ວ່າຄົນຫາເລື່ອງໃຊ່ ຄົນຢ້ານເລື່ອງ. ແມ່ນບໍ່? ອັນເຮົາຊິຖາມເຈົ້າມື້ນີ້ເລີຍ ຖາມວ່າໃດ? ວ່າເຮົາໄດ້ຍິນມາວ່າເຮົາເຂົ້າມານີ້ ຈັກເຂົ້າມາຫຍັງ ວ່າມາໄດ້ເລີຍ ແຕ່ບໍ່ມີຫຍັງມາໃຫ້ວະ. ບໍ່ນະ ບໍ່ໄດ້ເວົ້ານະ ບໍ່ໄດ້ເວົ້ານະ. ເຮົາໄດ້ຍິນເຂົາເຈົ້າເວົ້າມາ ໄດ້ຍິນແຕ່ກໍເພິ່ນໃຫ້ເປັນເງິນເຂົ້ານ້ຳ ພັດລົມ ມັນກໍເວົ້າອີ່ຫຼີນະ. ວ່າຄັນແບບວ່າເຮົາມີແນວມາໃຫ້ນີ້ ຍ້ອງແດ່ ວ່າຄັນວ່າບໍ່ມີແນວມາໃຫ້ນີ້ ເວົ້ານັ້ນຈັ່ງຊັ້ນຊີ້ ວ່າເຂົ້າມາມີແຕ່ຖ່າຍຄລິບໄປຊື່ ບໍ່ໄດ້ມີຫຍັງມາໃຫ້ວະ. ເຂົາເວົ້າຂ້ອຍຕັ້ງແຕ່ມາແຕ່ບິດເດີ ຂ້ອຍເວົ້າສູ່ຟັງເດີ. ລຸງນ້ອຍນີ້ຢ່າຮ້ອງແຕ່ລົດໃຫຍ່ ເຂົາວ່າ. ທາງນີ້ແຫຼະ ເວົ້າຈະແມ່ນຜູ້ໃດກໍທາງນີ້ແຫຼະວ່າ ເຫັນລົດໃຫຍ່ແລ້ວຮ້ອງ. ມື້ນັ້ນກໍລົດໃຫຍ່ມາ ເຂົາບໍ່ຈັກເຮືອນເນາະ ມາຈອດເລັກ ນຶກວ່າ ມາທາງນີ້ເດີ ທາງນີ້ເດີ. ຈະແມ່ນຜູ້ໃດເວົ້າ ລຸງນ້ອຍຮ້ອງແຕ່ລົດໃຫຍ່ ລົດຈັກນີ້ບໍ່ຮ້ອງ ເວົ້າໄປທຸກທີ່ ຂ້ອຍວ່າ. ຕອນນັ້ນກໍເວົ້າ ຂ້ອຍວ່າ ພຸ້ນນະ ເຂົາໃສ່ຮ້າຍຂ້ອຍປານນັ້ນນະເດີ. ແທ້ຂ້ອຍບໍ່ຮູ້ຈັກຊະ. ເວົ້າວ່າຮ້ອງແຕ່ລົດໃຫຍ່ ຄັນລົດຈັກນີ້ເພິ່ນບໍ່ເວົ້ານຳວ່າ. ເຂົາເວົ້າໃສ່ຂ້ອຍ ຂ້ອຍກໍເຊີຍຢູ່. ລຸງນ້ອຍບໍ່ໄດ້ຮ້າຍ. ຂ້ອຍກໍບໍ່ຮູ້ຈັກຜູ້ເວົ້າ ຮູ້ກໍຢ່າ ຄືອັນລູກເຕົ້າບອກແລ້ວ ເຂົາເວົ້າກໍຢ່າ ເຊີຍຢູ່. ຄືກັບເຮົາເຂົ້າມານີ້ກະບໍ່ແມ່ນວ່າບໍ່ມີຄົນດ່າເດ້ ກະດ່າຫຼາຍ ແຕ່ວ່າເຮົາຍັງຖ່າຍຍ້ອນວ່າມັນມີຜູ້ເພິ່ນຢາກເບິ່ງຢູ່ເດ້ ຜູ້ເພິ່ນຖ້າເບິ່ງກໍມີ ຜູ້ເພິ່ນຊັງກໍມີຫັ້ນນະ. ກະຢ່າ ກໍບໍ່ໄດ້ໃຫ້ຄຽດເພິ່ນ. ໂດຍ ກະຢ່າ ຜູ້ເພິ່ນຮັກເຈົ້າກໍຮັກ ຜູ້ເພິ່ນຊັງເຈົ້າກໍຊັງ ແບບຊີ້ ເຮົາກໍເລີຍວ່າເຂົ້າມາຖ່າຍເຈົ້າໃຫ້ເພິ່ນເບິ່ງ ບໍ່ແມ່ນວ່າເຮົາເຂົ້າມາແບບວ່າອັນນັ້ນເດ້. ຫຼາຍຄົນເລີຍເວົ້າ ລຸງນ້ອຍກໍຄືບໍ່ຕາຍຊະ ຈັ່ງຊັ້ນຈັ່ງຊີ້ ລຸງນ້ອຍກໍເຊີຍຢູ່. ຕາຍຊະລຸງນ້ອຍ ເພິ່ນໃຫ້ແລ້ວ ບໍ່ເປັນຄົນກໍຂ້ອຍກໍເຊີຍຢູ່ ບໍ່ໄດ້ຮ້າຍເຂົາ. ໂດຍ ກໍເຊີຍຢູ່. ໃຫ້ຄິດຊະວ່າເຮົາມີທຸກມື້ນີ້ກໍຍ້ອນວ່າຢູທູບ ຍ້ອນຜູ້ໃຫຍ່ ຜູ້ໃຫຍ່ໃຈດີ ຍ້ອນຜູ້ໃຫຍ່ໃຈດີ ນັບແຕ່ລະ ໃຈບຸນ ຄົວນະ ຜັກຫຍ້າແລ້ວກໍເງິນເພິ່ນລະຊື້ນະ ບາງທີເອີຍ. ບໍ່ວ່າແຕ່ຫຼັກຮົ້ວ ເມັດຊາຍກໍຍັງແມ່ນລຸງນ້ອຍ. ເອີ ກໍແມ່ນແຫຼະ ເມັດດິນ ຫຼັກຮົ້ວຜັກຫຍ້າກໍແມ່ນໝົດແລ້ວ ຂອງເພິ່ນໝົດ ຍັງວ່າລຸງນ້ອຍບໍ່ໄດ້ຫຍັງ ມີແຕ່ກະ ຂີ້ດິນກ້ອນນີ້ກໍຍັງແມ່ນ ນີ້ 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 ຜູ້ໃຫຍ່ນີ້ກໍນີ້ ງວດມີແຕ່ກະໂຕນີ້ແຫຼະ ມີແຕ່ແຮງແຫຼະ ບໍ່ໄດ້ມີຫຍັງ ບໍ່ໄດ້ຕິທັງພຸ້ນທັງພີ້ດອກ ບໍ່ ໂດຍ ບໍ່ໄດ້ຕິຫຍັງ. ໄປຖາມໂລດວ່າດຳນາ ໂອ້ຍ ຜູ້ນັ້ນຜູ້ນີ້ເວົ້າ ບໍ່ເຄີຍເວົ້າ ເຊີຍຢູ່. ມີແຕ່ເຂົາເວົ້າ ໂອ້ ລຸງນ້ອຍໄດ້ຫຼັງຄາເຫຼັກ ຫຼັງຄາເຫຼັກຢູ່ ເຂົາກໍຄົງໄປຕອບວ່າແນວໃດ. ກັບ FC ວ່າລຸງນ້ອຍນີ້ຂີ້ໂມ້ວ່າ ມັກເວລາເຮັດວຽກເຮັດງານແລ້ວມັກໂອ້ອວດວ່າ ມັກຍ້ອງລູກຍ້ອງຫຍັງເຈົ້າຂອງວ່າ ເພິ່ນຄອມເມັນມາ. ບັດແຕ່ງໂຕໂກ້ ບັດເງິນໃນກະເປົາບໍ່ມີຈັກກີບ ເພິ່ນວ່າ ເພິ່ນຄອມເມັນມາ. ກະຢ່າ ກະບໍ່ມີອີ່ຫຼີ ກະຢ່າ ບັດຍາມບຸນກະໃສ່ແນ່ເນາະ ເຄີຍໄປໃສ່ເຄື່ອງຂາດ ໝູ່ເພິ່ນວ່າ ຜີບ້າອີກແລ້ວ ເອົ້າ ຜີບ້າມາແຕ່ໃສ? ໄປວັນໄປດອງມັດແຂນເດ້ ໝູ່ກໍນຸ່ງເຄື່ອງງາມແນ່ເນາະ. ເຫັນແລ້ວຊັ້ນ ນຸ່ງເຄື່ອງຂາດໄປ ເພິ່ນ ໂອ້ຍ ຜີບ້າ ເຫັນແກ່ຜີບ້າຕື່ມອີກ ໝູ່ເພິ່ນ ໂດຍ ຈະຮ້າຍເຂົາອີກ ບໍ່ຮ້າຍດອກ. ທີ່ຈິງບໍ່ແມ່ນບໍ່ວ່າເອີ້ນໃສ່ແຕ່ລົດໃຫຍ່? ບໍ່ ບໍ່ໄດ້ເອີ້ນຈັກເທື່ອນະ ເນາະ ມີແຕ່ເອີ້ນໂບກລົດໂຕນີ້ແຫຼະ ມັນມາບໍ່ຈັກເຮືອນນີ້ ເຂົາວ່າເຮືອນລຸງນ້ອຍທາງກໍໄຜ່ເດີ ຊິມາຈອດເຫຼັກນີ້ ແລ້ວເຂົາເອີ້ນ ເຂົາແລ້ວເວົ້າ ຂ້ອຍໄປຫາເພິ່ນແຫຼະ ເຂົາເວົ້າ ເຈົ້າແມ່ນອີ່ຫຼີບໍ່ ລຸງນ້ອຍຮ້ອງແຕ່ລົດໃຫຍ່ ໃຜເວົ້າ? ມີແຫຼະຄົນເວົ້າ ເອີ ຢາເຂົາເວົ້າກໍເວົ້າ ເຂົາເວົ້າລົງໄປ. ລົດຈັກເພິ່ນບໍ່ຮ້ອງດອກວ່າຫັ້ນນະ. ໂດຍ ກະຢາເຂົາ ເຂົາເວົ້າ. ໂດຍ ຂ້ອຍກໍໄດ້ຍິນແຕ່ເຂົາເວົ້າ ຂ້ອຍກໍໄມ່ຮ້າຍດອກ. ໂດຍ ຄືແບບເຮົາມາຊິບໍ່ມີຫຍັງມາໃຫ້ນີ້ ເຈົ້າກໍບໍ່ໄດ້ອັນນັ້ນບໍ່? ບໍ່ໄດ້ຄິດຫຍັງບໍ່? ເຮົາກໍຄິດ ຄິດຊື່ໆ ຢູ່ບໍ່ຮ້າຍ ເຫັນວ່າຊິດອກ ໃຜບໍ່ມາກໍບໍ່ໄດ້ຮ້າຍ ຄືເດີ ສູດວ່າເຄີຍມາເນາະ ບ່າວຈັນ ບ່າວ ມາ ບ່າວໄປສັງ ບ່າວນະ ຂ້ອຍຄິດເຫັນຢູ່ເພິ່ນໃຫ້ຂ້ອຍເດີ. ຕະບິດຕະບອກ ບ່າວເກັງທອງເນາະ ຢູ່ຫຼັກ 10 ເພິ່ນເຂົ້າ 50 ໂລ ເງິນແສນໜຶ່ງ ໄຂ່ ປາແດກ ແປ້ງນົວ ເພິ່ນໃຫ້ ຂ້ອຍກໍຍັງຄຶດໄດ໋ ຄຶດໝົດໄດ໋ ຜູ້ໃດໃຫ້ ບ່າວຈັນ ບ່າວຊຽງ ບ່າວແສນ ບ່າວຈິດ ບ່າວຄຳ ຜູ້ນັ້ນຜູ້ນີ້ແຫຼະ ໃຫ້ເລັກໃຫ້ນ້ອຍ ໃຫ້ສາວບຸນບັນນາກໍໃຫ້ ສາວບຸນມາກໍໃຫ້ ເພິ່ນໃຫ້ເລັກໃຫ້ນ້ອຍ ບໍ່ໄດ້ຕິເພິ່ນ ໂດຍ ໃຫ້ ລູກນ້ອຍກໍຈື່ຢູ່ ໂດຍ ກັບອັນບ່າວຫຍັງ ບ່າວບຸນບ້ານປ່ານັ້ນກໍໃຫ້ ໃຫ້ແສນໜຶ່ງ ຕອນນອນໃນຕູບນີ້ລະມາສົ່ງໃຫ້ຕອນແລງ ຈື່ຢູ່ ລູກນ້ອຍ ໂດຍ ຈື່ໝົດໄດ໋ ບໍ່ແມ່ນວ່າບໍ່ຈື່ ເພິ່ນບໍ່ໃຫ້ແຫຼະ ກໍໄດ້ຍ້ອນເພິ່ນນັ້ນແຫຼະ ໂດຍ ແປ້ງນົວກະ ຄົນນຳນີ້ບໍ່ໄດ້ຍິນຈັກເທື່ອວ່າ ໂອ້ ລູກນ້ອຍດຸໝັ່ນໄດ໋ ລາວລຸກແຕ່ເດິກແຕ່ເຊົ້າ ເຮັດນັ້ນເຮັດນີ້ ຢູ່ໃສກໍແປ້ນໝົດ ບໍ່ໄດ້ຍິນຈັກເທື່ອ. ບໍ່ມີຄົນຍ້ອງບໍ່? ບໍ່ ບໍ່ມີຄົນຍ້ອງ ເຂົາກໍຖອຍຫຼັງກໍຍ້ອງແດ່ດອກ. ນີ້ເຫັນວ່າຢູ່ຫຼັກ 10 ຫັ້ນ ລູກນ້ອຍເຮັດແປ້ນໝົດ ດິນນັ້ນດິນ JM ເດ້. ເຂົາເຮັດແປ້ນໝົດ JM ກໍຜູ້ໃດອັນເຮັດແປ້ນນະ ອັນນີ້ຜູ້ໃສ່ໝວກຂາວອັນນີ້ ມານີ້ ມານີ້ ເຈົ້າຂາຍຫຍັງແດ່ ມີວ່າໝາກເຂືອ ມີວ່າໝາກບວບ ປິດໃຫ້ເຈ້ນີ້ເດີ ແນວລະ 10 ຂ້ອຍກໍປິດໃຫ້ເພິ່ນ. ບັດສອງຖົງນັ້ນແນວ 10 ເອົາໄປໃຫ້ເພິ່ນລະ ມີໝາກບວບ ໝາກເຂືອຖົງ ເພິ່ນໃຫ້ 50 ເອົ້າ. ເບິ່ງຮັກສາກ່ອນເດີ ອັນລຸງເອີຍ ແປ້ນອັນນີ້ຈະມາຢູ່ເນາະ ນະ. ໂດຍ ວັນນີ້ມື້ຕໍ່ມາງານປີໃໝ່ ຄືສົງການວັນຊືນນີ້ເນາະ. ເພິ່ນກໍເຊີນແຕ່ຂ້ອຍເດ້ ໄປກິນອົບແປ້ ອົບເຂົ້າ ອົບນ້ຳຢູ່ຫັ້ນ ຮ້ອງລຸງຜູ້ນ້ອຍໆແດ່ວ່າ. ເຊີນແຕ່ຂ້ອຍ. ບັດນີ້ຊິເພິ່ນລະເວົ້າ ໂຫ ລຸງນ້ອຍມາຕາມຫຼັງກໍດັງກວ່າເນາະ ຂ້ອຍຢູ່ 10 ກວ່າປີ ເພິ່ນແມ່ນເຊີນຂ້ອຍ ໂຍ ຈັກແລ້ວບໍ່ຮູ້ແລ້ວ. ຫຼືວ່າຂ້ອຍຖາງປ່າໃຫ້ເພິ່ນນີ້ບໍ່ ຈັ່ງເພິ່ນຈະຮ້ອງຫັ້ນນະ. ໂດຍ ບັດມາຂ້ອຍກໍໄດ້ອົບແປ້ອົບໄກ່ໃຫ້ປ້າເຈົ້າແດ່. ໂດຍ ສັ່ງເລຂາເພິ່ນ ເອົາແຕ່ງໃຫ້ອັນລຸງນ້ອຍແດ່ ເມືອໃຫ້ເມຍເພິ່ນ. ໂດຍ ລຸງຜູ້ນ້ອຍໆນະ ເທົ່ານັ້ນແຫຼະ ເພິ່ນບໍ່ຈັກຊື່ຂ້ອຍເດ້. ເທົ່ານັ້ນແຫຼະ ຂ້ອຍກໍມາກໍກິນໝົດແຫຼະ ຄົນໃນກຸ່ມນະ ຂ້ອຍບໍ່ແຕ່ກິນຜູ້ດຽວເດ້ ຜູ້ນັ້ນກໍກິນຕອນໜຶ່ງສອງຕອນນັ້ນແຫຼະ ອົບແບ້ກັບບັກໃຫຍ່ເດ້. ເຂົ້າປຸ້ນເຂົ້າປາດ ຂະໜົມແດ່ເພິ່ນໃຫ້. ໂດຍ ກໍໃຫ້ກິນລຸງນ້ອຍກໍ ດີແລ້ວ ນີ້ ເທົ່ານັ້ນແຫຼະ ລຸງນ້ອຍບໍ່ໄດ້ຊິວ່າເລີຍ. ໂດຍ ແລະກໍຊິປະມານນີ້ແຫຼະພີ່ນ້ອງເອີຍ. ໂດຍ ຄືເຮົາເຂົ້າມາກະ ເຈົ້າກໍໂທເຮົາແມ່ນບໍ່? ບາງເທື່ອເຈົ້າກໍໂທ ບໍ່ໄດ້ມາຫຼິ້ນນະບໍ່ນະ. ຈະໂທໃຫ້ຊື້ກະດູກໝູແຫຼະ ມາເອົາເງິນຢູ່ພີ້ ເງິນໄປຕັດມັນຕົ້ນວານນີ້. ແມ່ນ ແບບນີ້ແຫຼະ ເຈົ້າໂທມາ ໄປລົງມາຫຼິ້ນບໍ່ ເຮົາກໍລົງມາແບບນີ້. ບາງເທື່ອກະອັນນັ້ນ ດົນໆກໍມາເທື່ອໜຶ່ງ ຄືໄປຊີ້ແຫຼະ ມາຢ້ຽມມາຢາມຊີ້ແຫຼະ. ແຕ່ວ່າບໍ່ໄດ້ເວົ້າເນາະ ນັ້ນເນາະ ວ່າອັນມາແລ້ວບໍ່ໄດ້ຫຍັງມາ ຈັກຊິມາຫຍັງ. ບໍ່ໄດ້ເວົ້ານະ. ບໍ່ໄດ້ເວົ້ານະ. ເຂົາຢາກຢືມເງິນຂ້ອຍ ໃຫ້ຜູ້ໃດມາ ໂອ້ ໄດ້ເງິນຫຼາຍເລີຍເນາະ ໄດ້ຫຼາຍກໍຊື້ເຂົ້າຊື້ນ້ຳມາເດ້ ຈັກຢືມແດ່ ມີແຕ່ເຂົາຢາກຢືມເງິນຂ້ອຍມີ. ແຕ່ຂ້ອຍບໍ່ໃຫ້ ເຂົາວ່າເຮືອນຂ້ອຍກໍຍັງບໍ່ແລ້ວ ຂ້ອຍວ່າ. ເຂົາຢາກຢືມເງິນຂ້ອຍບໍ່ຫຼາຍ 250,000. ໂດຍ ເຂົາວ່າ ເອົ້າ ຕາຍແລ້ວ ຂ້ອຍກໍບໍ່ມີ. ນະ ມີແຕ່ບັດນີ້ກໍລະວັງຄຳເວົ້າຄຳຈາເຈົ້າບັດນີ້. ໂດຍ ໂດຍ ບໍ່ໃຫ້ ຂໍອະໄພ ທຸກຄົນ ຟັງກ່ອນ ເຮົາເວົ້າກ່ອນ ບໍ່ໃຫ້ເວົ້າໄປສຸ່ມສີ່ສຸ່ມຫ້າ ບໍ່ວ່າໃຜກໍແລ້ວແຕ່. ບໍ່ວ່າຢູທູບ ຫຼືວ່າຄົນໃນບ້ານໃນຫຍັງກໍບໍ່ໃຫ້ເວົ້າແບບອັນນັ້ນ ເພາະວ່າມານີ້ແຫຼະ ແບບເພິ່ນໄດ້ຍິນນຳຫຼັງເນາະ. ຄືແບບນີ້ແຫຼະ ຄືເຮົາຊີ້ແຫຼະ ແຕ່ເຮົາກໍບໍ່ໄດ້ຮ້າຍບໍ່ໄດ້ຫຍັງດອກ. ເຈົ້າກໍວ່າເຮົາຊິບໍ່ໄດ້ຍິນແມ່ນບໍ່? ເວົ້າວ່າເຮົາອັນນັ້ນອັນນີ້ ແຕ່ວ່າ ກໍຂໍວ່າໄດ້ຍ້ອນເພິ່ນຫັ້ນແຫຼະ. ແລ້ວບັດນີ້ ແລ້ວບັດນີ້ນະ ເຮົາໄດ້ຍິນບັດນີ້ ແຕ່ວ່າເຮົາກໍບໍ່ໄດ້ຄຽດບໍ່ໄດ້ຮ້າຍ. ກໍຢ່າ ແຕ່ວ່າບໍ່ຢາກໃຫ້ເວົ້າໄປທາງອື່ນຫັ້ນນະ. ບາງຄົນເຂົາໃຈບໍ່ດີ ຫ້ວຍ ເຂົາເນາະ ເຂົາຢາກຮ້າຍ ປືນຍິງຖິ້ມໄປໄດ້ໃດ. ເຮົາບໍ່ເວົ້າເລື່ອງພື້ນຊາວບ້ານວ່າເພິ່ນເປັນແນວນັ້ນ ເພິ່ນນີ້ເປັນແບບນີ້. ບໍ່ແລ້ວ ບໍ່ໄດ້ເຂົ້າເລີຍບໍ່. ຢູທູບຜູ້ນັ້ນເປັນແນວນັ້ນ ບໍ່ນັ້ນມາໃຫ້ ນີ້ບໍ່ມາໃຫ້ ເຮົາບໍ່ເວົ້ານະ. ບໍ່ ບໍ່ໄດ້ເວົ້າເດ້ ລຸງບໍ່ເຄີຍເວົ້າເດ້. ເຮີ ເອົາຈັບໂຕມັນມາເວົ້າໄປ ຜູ້ໃດເປັນຜູ້ເວົ້າ ເຈົ້າໄດ້ຍິນໄປ ໄປຈັບໂຕມັນເວົ້າມື້ໃດ ໄປຈັບໂຕມັນມາຖາມ ຂ້ອຍເວົ້າອີ່ຫຼີວ່າບໍ່ໄດ້ຍ້ອນຫຍັງ. ຜູ້ນັ້ນຜູ້ນີ້ ມີແຕ່ເຂົາ ຂ້ອຍໄດ້ຍິນແຕ່ຜູ້ອື່ນປະໝາດ FC ນະ ຂ້ອຍໄດ້ຍິນນະ ຄອມເມັນຍົກ. ໂດຍ ຄອມເມັນຍົກ ຍົກແຫຼະ ໃຫ້ເພິ່ນໄດ້ຍິນເອງເພິ່ນແຫຼະໃຄແນ່. ນັ້ນແຫຼະ ເຮົາຈັ່ງວ່າບອກໃຫ້ງຽບໄວ້ບັດນີ້ ບໍ່ເວົ້າບັດນີ້. ມີແຕ່ຢູ່ ມີຢູ່ມີກິນແລ້ວກໍພໍ. ບໍ່ໄດ້ເຄີຍເວົ້ານະ ລຸງນ້ອຍບໍ່ເຄີຍເວົ້າ. ໄປດຳນາກໍສະໝໍຊິເໝັນຢູ່. ໂດຍ ແລ້ວຍ້ອນເພິ່ນຫັ້ນແຫຼະ ຂ້ອຍມີຫຍັງກໍໄດ້ຍ້ອນເພິ່ນ. ໂດຍ ເວົ້າອີ່ຫຼີແບບນີ້ ກໍວ່າບໍ່ໄດ້ຍ້ອນເພິ່ນ ບໍ່ເຄີຍເວົ້າ ສາທຸ ມື້ນີ້ກໍວິດວັນສິນ ລຸງນ້ອຍບໍ່ເຄີຍເວົ້າຈັກເທື່ອ ບໍ່ເຄີຍໄດ້ຍ້ອນເພິ່ນຜູ້ນີ້ ບໍ່ເຄີຍເວົ້າໃດ. ໂດຍ ຊາວບ້ານນີ້ໄປຜ່າຫົວກໍໄດ້. ໂດຍ ລຸງນ້ອຍບໍ່ເຄີຍເວົ້າ ມີແຕ່ໄດ້ຍ້ອນເພິ່ນແຫຼະ ປາແດກ ແປ້ງນົວເມັດໜຶ່ງສອງເມັດກໍໄດ້ຍ້ອນ. ມີແຕ່ຜູ້ອື່ນນັ້ນເວົ້າແທ້ ຂ້ອຍມີແຕ່ບໍ່ສົນໃຈເດ້. ເວົ້າກໍຢ່າເຂົາ ເຮົາບອກ ຂ້ອຍມີແຕ່ຍົກແຍ່. ຂ້ອຍໄດ້ຍິນເຕັມຫູຢູ່ ຂ້ອຍເຊີຍຢູ່ ແຮງໜັກແລ້ວເຂົາເວົ້າ. ຢ່າເຂົາ ເລື່ອງຂອງເຂົາ. ແມ່ນ. ແນວໃດບັດນີ້ຢາກຂໍໂທດເພິ່ນບໍ່ ຫຼືວ່າແນວໃດ ເລື່ອງທີ່ເວົ້າໄປ ອັນພາດພິງເຖິງສາວບຸນ ຢາກເວົ້າແນວໃດແດ່? ອ້າວ ເບິ່ງ ກັບເລື່ອງທີ່ເກີດຂຶ້ນມື້ນັ້ນ ບອກສາວບຸນນັ້ນແຫຼະເນາະ. ສາວບຸນເອີຍ ລຸງນ້ອຍກໍຂໍໂທດເດີ ມື້ນັ້ນໄປມັດແຂນປີໃໝ່ ກິນເບຍກໍຫຼາຍລ້ານເຕີບພຸ້ນແຫຼະ. ກິນງົວແດ່ ເຂົ້າປຸ້ນນ້ຳແຈ່ວແດ່ ກິນແຕ່ເບຍນະ ຊີ້ນຊານກໍບໍ່ໄດ້ກິນ ກິນແຕ່ເບຍຫັ້ນ ເມົາແດ່ລຸງນ້ອຍ ຈັກເປັນແນວໃດ ມັນຄິດພໍ້ແຫຼະ ຂໍໂທດຂໍອະໄພລຸງນ້ອຍກໍຜິດພາດອັນນັ້ນໃດກໍ ນ້ອຍກໍໄດ້ຜິດອີ່ຫຼີ ໄດ້ເວົ້າອີ່ຫຼີວ່າ ໂອ້ ລາວຄືບໍ່ມາຊ່ອຍຂ້ອຍເນາະ ບັດອັນນັ້ນຄືມີພະຍານນຳ ກໍໄດ້ເວົ້າອີ່ຫຼີ ກໍຂໍໂທດລຸງນ້ອຍ ກໍຄັນຜູ້ໃຫຍ່ບໍ່ມາຊ່ອຍ ກໍສາວບຸນກໍຊ່ອຍກໍບໍ່ໄດ້ເນາະ ກໍແມ່ນຄວາມເພິ່ນແຫຼະ ເພິ່ນເວົ້ານະ. ຂໍໂທດເດີ FC ທຸກຄົນເດີ ວ່າເທົ່ານີ້ແຫຼະ. ໂດຍ ເຈົ້າເຂົ້າໃຈບັດນີ້ເນາະ ເຂົ້າໃຈແລ້ວລະວ່າ? ປ້າໂມເດ້ ເຂົ້າໃຈຢູ່ບໍ່? ເຂົ້າໃຈຢູ່. ເຈົ້າວ່າຜົວເຈົ້າເວົ້ານີ້ຖືກຫຼືຜິດ ເຈົ້າວ່າ ສຳລັບເຈົ້າ? ຖືກ. ຮະ? ຖືກບໍ່? ເວົ້າພາດພິງຜູ້ອື່ນນະ ຖືກບໍ່? ເວົ້າອັນ ເວົ້າໃສ່ຜູ້ອື່ນນະ. ຖືກບໍ່? ຖືກບໍ່? ເນາະ ນັ້ນຜິດແລ້ວ ເວົ້າບໍ່ຊ່ອຍ ແລ້ວກໍບໍ່ ບໍ່ຖືກ. ຜິດ ຖືວ່າຄວາມຄິດຜິດຕົວນັ້ນນະ. ແຕ່ເຈົ້າວ່າມີພະຍານຫຼັກຖານລາຍເຊັນຂ້າງໃນ ແຕ່ວ່າບໍ່ມາຊ່ອຍເຮືອນ ຕົວນີ້ເຈົ້າຄິດອັນນີ້ນະຜິດ. ເພາະວ່າເຊັນນີ້ເຊັນເພື່ອໃຫ້ເຈົ້າເປັນເຈົ້າຂອງດິນ. ໃນພາຍພາກໜ້າຈະມາມີບັນຫອກບັນຫາ ແລ້ວມັນບໍ່ມີຜູ້ອັນເປັນພະຍານໃຫ້ເຈົ້າ ເພິ່ນຈັ່ງເຊັນໃຫ້. ແມ່ນ. ແນວນັ້ນ ເຂົ້າໃຈບັດນີ້ເນາະ. ເກັດ ຖືວ່າເຂົ້າໃຈແລ້ວພີ່ນ້ອງເອີຍ ບໍ່ໃຫ້ເວົ້າໄປໃສບັດນີ້. ຄົນເວົ້າຂ້ອຍຫຼາຍ ເວົ້າຂ້ອຍຈັ່ງຊັ້ນຈັ່ງຊີ້ ຂີ້ໂມ້ຂີ້ຄຸຍ. ຫາກຂ້ອຍໄປກິນເຂົ້າເຮືອນຜູ້ນັ້ນເຮືອນຜູ້ນີ້ຈັກເທື່ອໃດ. ຂ້ອຍຜູ້ເວົ້າຂີ້ໂມ້ ບໍ່ເຄີຍກິນເຂົ້າເຮືອນໝູ່. ເປັນວຽກເປັນງານກິນຢູ່ເລັກນ້ອຍ ກິນ. ໂດຍ ປັດຈຸບັນນີ້ເລື່ອງໜີ້ເລື່ອງສິນຍັງມີຢູ່ບໍ່ ຫຼືວ່າແນວໃດ? ມີກໍເລັກນ້ອຍນີ້ແຫຼະ 10 20 ພັນນີ້ ອາຫານໄກ່ອາຫານເປັດນີ້ແຫຼະ. ຍັງໄປຕິດອີກຢູ່ບໍ່? ໂຍ ບໍ່ທົງບໍ່ທັນ. ເທົ່າໃດແທ້ເຈື່ອ? ຈັກບາງທີມີຜູ້ໃຫຍ່ເພິ່ນຊ່ອຍບໍ່ຈັກ ເວົ້າອອກມາເບິ່ງຕາມຕົງ. ມີກໍບໍ່ຫຼາຍນະ ຕິດກິນເທື່ອເລັກເທື່ອນ້ອຍກໍ 240,000 ນີ້ລຸງນ້ອຍໃຊ້ເອງເນາະ ໄປເຮັດມັນຕົ້ນກໍລຸງນ້ອຍໄປໃຊ້. 240,000 ກໍຢູ່ທີ່ ຕິດໄຂ່ຕິດໝີ່ 400. ຕິດໄຂ່ຕິດໝີ່ນີ້ແຫຼະ ມັນບໍ່ໄດ້ເຮັດວຽກເດ້. ເຂົາກໍໃຫ້ຮັບ ບ່ອນເຈົ້າທວງຫັ້ນແຫຼະ. ເພິ່ນກໍໃຫ້ຮັບເດ້. ຮັບເຂົ້າຮັບນ້ຳກໍຮັບ ບາດນີ້ເຂົ້າເຈົ້າກໍຍັງຢູ່. ຢ່າໄປເຊັນຫຼາຍເດ້ ໃຫ້ມັນບານປາຍ ບາດນີ້ບໍ່ມີຜູ້ໃຊ້ເດ້ບາດນີ້. ໂດຍ ລູກກໍຍັງວ່າເຂົາບໍ່ໃຊ້ໃຫ້ດອກ ມັນອັນນັ້ນແຫຼະ. ລູກເຂົາກໍຫາເຊົ້າກິນຄ່ຳ ຫາຍາກ ເງິນເຂົາກໍ ແມ່ນ ໄປຂາຍເລີຍເດ້ ແຕ່ບ່າຍໂມງໜຶ່ງໄປເລີຍເດ້. ເຈົ້ານີ້ຖືວ່າດັງແລ້ວໃນບ້ານໂພນສິມ. ແມ່ນ ດັງໄປດຳນາແລ້ວ ເພິ່ນກໍລຸງນ້ອຍ ເພິ່ນກໍ ບໍ່ ດັງເລື່ອງຕິດໜີ້ ບໍ່ແມ່ນດັງເລື່ອງດຳນາເດ້. ຕິດໜີ້ ຕິດໜີ້ກິນນີ້ແຫຼະ. ເລື່ອງຕິດໜີ້ນີ້ດັງອັນດັບໜຶ່ງເຂົາ. 200,000 ບໍ່ 300,000 ບໍ່ 400,000 ຕິດອີ່ຫຼີ. ຕິດອີ່ຫຼີລາວ. ບາດໂຕອັນດັງເຮັດວຽກເພິ່ນບໍ່ດັງເນາະ. ຕິດໜີ້ ຕິດ ດັງເອົາຕິດໜີ້ບາດນີ້ ຕິດອີ່ຫຼີ. ເຂົາວ່າຕິດໂຕນີ້ຈ່າຍສົດ ບາງນັ້ນແຫຼະ ຕິດໜີ້ເຂົາວ່າ. ເຂົາກໍເຊື່ອຢູ່. ກໍຕິດອີ່ຫຼີລຸງນ້ອຍແຫຼະ. ແມ່ນ ຕິດແຕ່ເຫິງແລ້ວບໍ່ນີ້ ໃຊ້ ໃຊ້ແລ້ວ ໃຊ້ແຕ່ດຳນາພຸ້ນໃຊ້ແລ້ວ. ຄືຮ້ານເຊົ້ານີ້ຂ້ອຍນັ່ງກິນກໍໃຊ້ແລ້ວ. 400,000 500,000 ງົວໃຊ້ເອງໝົດແລ້ວ. ໂດຍ ຢືມງ່າຍໃຊ້ງ່າຍ ໂອເຄ ຕິດງ່າຍໃຊ້ງ່າຍ ໂອເຄ ເພິ່ນກໍອັນນັ້ນ ອັນຕໍ່ໄປເພິ່ນໃຫ້ຕິດ. ມີຄົນສັ່ງມາແລ້ວ ອັນນີ້ຢູ່ໃນບ້ານເຮົານີ້ ນີ້ ຕິດໜີ້ເພິ່ນບໍ່ຢາກໃຊ້ ເຂົາວ່າກິນແລ້ວຮູ້ຈັກໃຊ້. ເພິ່ນບອກເຈົ້ານະ ບໍ່ຮູ້ຈັກກິນ ຈັກຜູ້ໃດແລ້ວບໍ່ຮູ້ແລ້ວ 2,000 ກີບໜຶ່ງ ບໍ່ຫຼາຍ ບໍ່ໄດ້ຫຼາຍ 2,000. ແມ່ນບໍ່ເຈົ້າ? ບໍ່. ວ່າກິນແລ້ວຮູ້ຈັກໃຊ້ ເຂົາວ່າບັດກິນຄືຮູ້ ເຂົາວ່າ ໂອ້ຍ ໄປຖາມເອົາເອງເດີ ໂຕນີ້ບໍ່ຮູ້ຈັກ. ຄັນເຮົາຕິດເລື່ອງຕິດໜີ້ຕິດສິນ ເຮົາຕິດນີ້ ເຮົາຕ້ອງໃຊ້ອັນໄວ ໃຊ້ໄວ ຫຼືວ່າຜັດມື້ຜັດຫຍັງກັບເພິ່ນ ມັນຈັ່ງ ກໍຕິດອີ່ຫຼີເນາະ ມາຕົວະໂຕນີ້ ຕິດອີ່ຫຼີ. ເວລາເຮົາໄປອັນຢາກຕິດເພິ່ນມານາ ມັນຈັ່ງສະບາຍ. ຄັນຕິດແລ້ວນານໃຊ້ນີ້ ຈົນວ່າເຂົາມາທວງແນວໃດກໍບໍ່ຢາກໃຊ້ນີ້ ເຂົາບໍ່ ໄດ້ເທື່ອໃດ. ຂ້ອຍລະບອກເພິ່ນວ່າຢ່າໄປຖາມກໍຢ່າເດີ ຢ້ານນັ້ນ ຂ້ອຍຍັງບໍ່ມີເງິນ ບໍ່ໄດ້ເງິນເຂົາມາໃຫ້ ຂ້ອຍກໍໃຫ້ອີ່ຫຼີເງິນ. ເງິນຜູ້ໃຫຍ່ຊ່ອຍເຫຼືອອັນນັ້ນນີ້ ຂ້ອຍກໍໄປສົ່ງເພິ່ນ. ເອົາ ຄືໄດ້ໄວແທ້ລຸງ ເອົາ ໂອ້ຍ ເງິນເຫຼືອຊື້ຂີ້ດິນນີ້ແຫຼະ. ຊື້ດິນແລ້ວເຫຼືອເລັກໆນ້ອຍໆໄປໃຊ້ເຂົາແດ່ຫັ້ນນະ ຕິດໜີ້ອີ່ຫຼີ ບໍ່ຕົວະໂຕນີ້ເດີ ຕິດໂຕນີ້ ຍອມຮັບ. ວ່າເລື່ອງເວົ້າວ່າຜູ້ນັ້ນຜູ້ນີ້ບໍ່ຊ່ອຍນະ ເອົາ ຄົນບໍ່ເຄີຍເວົ້າ ມັນບໍ່ເຄີຍ. ເຈົ້າເວົ້າໃນຄລິບເມື່ອກີ້ນີ້ ບໍ່ເຄີຍເວົ້າວ່າຕິດໜີ້ຜູ້ນັ້ນ ຕິດໜີ້ນີ້ຕິດອີ່ຫຼີ ວ່າອັນເວົ້າວ່າຜູ້ນັ້ນບໍ່ຊ່ອຍ ຜູ້ນີ້ບໍ່ຊ່ອຍ ບໍ່ເຄີຍເວົ້າ ມັນບໍ່ເຄີຍເວົ້າ. ໃນຄລິບຫັ້ນເດ້ ເຈົ້າເວົ້າຢູ່ເບິ່ງກີ້ນີ້ ຄລິບສາວບຸນ. ຕິດໜີ້ຫັ້ນບໍ່? ຕິດໜີ້ຫຍັງ ເຈົ້າເວົ້າອັນ ບໍ່ແມ່ນທີ່ ບໍ່ແມ່ນຫຍັງ ບໍ່ຊ່ອຍບໍ່ນັ້ນ. ເອີ ກໍເວົ້າ ເວົ້າໂຕນີ້ ເວົ້າຜິດ. ຄັນເຮົາເວົ້າ ເຮົາກໍຍອມຮັບວ່າເຮົາເວົ້າຢູ່ໂລດ. ກໍແມ່ນແລ້ວ ເວົ້າອີ່ຫຼີ. ໄດ້ເວົ້າເນາະ. ແລ້ວກໍຍອມຜິດຍອມແມ່ນບໍ່? ກໍຂໍໂທດຕິ ຍອມແມ່ນເພິ່ນແຫຼະ. ຄັນເພິ່ນມາຖາມກໍຕອບເພິ່ນຄືແນວນີ້ແຫຼະ. ຢ້ານເພິ່ນຊິມາອີກຕິ ຈັກມື້ໃດລາວຊິມາ ລາວຖ້າມື້ວ່າງກ່ອນເນາະ. ເຈົ້າຊິສູ້ໜ້າລາວນັ້ນໄດ້ ບາດນີ້ຄັນລາວມາ. ອ້າວ ກໍຢູ່ໃນນີ້ແຫຼະ ອ້າວ ນັ່ງຢູ່ນີ້ ຂໍໂທດຂໍອະໄພເພິ່ນ. ພໍຢູ່ ໃຜຊິໄປຮ້າຍໄປຕີເພິ່ນ ມັນກໍບໍ່ແມ່ນເລີຍ ເວົ້າກໍຜິດແລ້ວ. ບໍ່ ຢ້ານເຈົ້າອະ ຢ້ານເຈົ້າໄປລັກລີ້ລັກຫຍັງຊີ້ນະ. ໂອ້ຍ ບໍ່ລີ້ບໍ່ລ້າ ຢູ່ນີ້ແຫຼະ. ກໍຂໍໂທດຂໍອະໄພເພິ່ນ ເພິ່ນມາແລ້ວກໍຜິດແມ່ນແລ້ວ ຊິເມົາເຫຼົ້າເມົາຫຍັງກໍເວົ້າໄປລະ ເມົາເບຍເມົາຫຍັງ ກໍກິນເບຍ. ກິນເບຍມື້ນະ. ເດີ ເຈົ້ານີ້ ເຮົາສັງເກດເວລາເຈົ້າເມົາ ເຈົ້າຊິມັກອອກອາການ ເຮົາເວົ້າຕາມຕົງ. ປາມຸ ເຈົ້າວ່າບໍ່? ຄືເຮົາເວົ້າບໍ່? ແຕ່ກ່ອນນີ້ເຮົາກະ ເຮົາເຫັນຕອນຊ່ວງແກ່ໄມ້ມານີ້ ເຈົ້າກະເຮັດແບບບໍ່ພໍໃຈຕອນຂົນໄມ້ລົງ ຄັນເວົ້າຍ້ອນໄປແຕ່ຕອນອັນນີ້ໄມ້ນຳ ເຮົາຊື້ໄມ້ຊຸດກ່ອນນີ້ ຈື່ໄດ້ບໍ່? ແຕ່ເຮົາບໍ່ຈື່. ຕອນເອົາປະຕູມາໄດ້ນີ້ ປະຕູຫ້ອງນ້ຳບໍ່ ຕອນຫຍັງນັ້ນແຫຼະ ເຊິ່ງມັນ ໂອ້ຍ ມັນໜັກກະນັ້ນ ມັນໜັກກະເລື່ອງເວົ້າ. ບໍ່ກ່ຽວ ເຮົາບໍ່ອັນນັ້ນ ເຮົາຮູ້ວ່າ ອັນ ໃຜກໍເຫັນເບິດມື້ນັ້ນນະ ພາມີ ແລ້ວກໍໃຜອີກຫຼາຍຢ່າງ ເຊິ່ງມັນບໍ່ງາມຕອນ ສ່ຳເຮັດ ສ່ຳເຮັດ ເບິ່ງເນາະ. ເຮັດຊຸມເຮົານີ້ບໍ່ເປັນຫຍັງດອກ ແຕ່ວ່າເຮັດໃຫ້ຜູ້ໃຫຍ່ເພິ່ນເຫັນວ່າຂີ້ພື້ນເຮົາເປັນແນວໃດຫັ້ນນະ. ນີ້ຄືເຂົາໃຫ້ຍົກເຂົາປັ້ນ ເຂົາໄດ້ບອກໃຫ້ຍົກ ລົງກໍຍົກ ເອົາ ສົມມຸດວ່າຫັ້ນນະ ເວົ້າພື້ນແຕ່ກີ້ແຕ່ກ່ອນ ເຂົາບອກໄດ້ ຍົກໄດ້ໃສ? ນີ້ ຈັກແຕ່ເຮົາແຕ່ປີກາຍນີ້ ຍົກເຮັດຫຍັງກຳປັ້ນ? ເຂົາບອກໃຫ້ຍົກເດ້. ຍົກຊິ. ຢູທູບນີ້ບໍ່? ຢ່າແລ້ວ ມັນແລ້ວເລີຍ ເຂົາບໍ່ເບິ່ງເນາະ ແຕ່ເບິ່ງ. ນັ້ນແຫຼະ ຈັ່ງວ່າບັດນີ້ມີແຕ່ບໍ່ເຮັດອັນກິລິຍາແບບນັ້ນນະ ເວລາເມົາບໍ່ ຫຼືວ່າອັນນັ້ນນະ ມີແຕ່ເຮົາ ເຮົາແຮ່ງດີໃຈແບບຜູ້ໃຫຍ່ຊື້ນັ້ນຊື້ນີ້ມາໃຫ້ ເຮົາຕ້ອງອ່ອນນ້ອມຖ່ອມຕົນ. ໂອ້ ອັນນີ້ ກໍດີໃຈ. ອັນນີ້ເຮົາຢາກເຕືອນເຈົ້າ ຜູ້ອື່ນບໍ່ເຕືອນເຈົ້າໄດ້ນີ້ນະ ມີແຕ່ເຂົາສັ່ງເຈົ້າເທົ່ານັ້ນແຫຼະ. ຂ້ອຍກໍ ໂອ້ ນຳມື້ນີ້ກໍ ມາເວົ້າແລ້ວ ເວົ້າຂ້ອຍຍົກແຍ່ນັ້ນນີ້ ຂ້ອຍກໍບໍ່ໄດ້ຮ້າຍ ແຕ່ມັນໄປແລ້ວເວົ້າ ຂ້ອຍກໍເຊີຍຢູ່. ຈະລອງໂທໄປແມ່ ໂທລະສັບນີ້ວ່າໃຜຊິຮັບເຈົ້າ ຄົນທີ່ເຄີຍມາຫາເຈົ້າ ຄັນຊິເວົ້າ ມີບໍ່? ມີເຮົາຜູ້ດຽວໄດ້ຮັບສາຍ ຍັງຕິດຕໍ່ຫາເຈົ້າທຸກມື້ນີ້ນະ ຄົນອື່ນເຂົາຖິ້ມເຈົ້າເບິດເລີຍ. ຖິ້ມແລ້ວໜ້ອຍ ແນວເພິ່ນເອົາໃຫ້ແລ້ວກໍໄປຂາຍໝົດ ກໍຜິດແລ້ວ ກໍຜິດອີ່ຫຼີ. ອັນນີ້ເຮົາຍັງແວະມາຢ້ຽມມາຢາມ ຊື້ແນວຢູ່ແນວກິນມາໃຫ້ ບາງທີມີເງິນກະປູປາມາໃຫ້. ຈົນບໍ່ມີພີ່ຊ່າງ. ແມ່ນ. ວ່າກໍຄິດຢູ່ແລ້ວ ເຫັນສູ້ຢູ່ພຸ້ນມາ ຜູ້ດຽວນະ ເສຍໃຈນະ ເຮັດຜິດຜູ້ດຽວນະ ມາຕິທາງນັ້ນທາງນີ້ໄດ໋ ລຸງນ້ອຍ ມາຕິແລ້ວວ່າເພິ່ນຊ່ອຍໝົດແລ້ວ ມັນຍັງກະເປັນຂອງຂ້ອຍເອງ. ເຈົ້າບໍ່ຕ້ອງວ່າໄປຕິຜູ້ນັ້ນຜູ້ນີ້ ເຈົ້າຕິໂຕເຈົ້າເອງ. ບໍ່ ບໍ່ຕິນະ ໂຕເຈົ້າໃດ ຕິບໍ່ໂຕເຈົ້ານະ? ຕິແຕ່ໂຕເອງນີ້ແຫຼະ. ແຕ່ຢ່າໄປຕິຜູ້ອື່ນ ເຂົ້າໃຈ ບໍ່ ບໍ່ໄດ້ຕິ. ເພາະວ່າຜູ້ອື່ນນີ້ເພິ່ນເຮັດເຕັມທີ່ແລ້ວ. ເລື່ອງທີ່ວ່າຄືແບບນີ້ແຫຼະນີ້ ບໍ່ມີໃຜເຂົ້າມາຫາ ກໍຍ້ອນຫຍັງ ວ່າຍ້ອນເຈົ້າເຮັດເຈົ້າເອງແມ່ນບໍ່ລະ? ຄືສົມມຸດເນາະ ນຳມື້ນີ້ລູກຫຼານຂ້ອຍຮ້ອງໄປດຳນາ ເຂົາຂ້ອຍໄມ່ຮ້ອງ ກິນແຕ່ຮ້ອງຢູ່ ໄປດຳນາເດີ ຂ້ອຍກໍດຳຈົນແລ້ວນາຜູ້ນັ້ນຜູ້ນີ້. ຂ້ອຍໄປຜູ້ດຽວດຳນານະ ຂ້ອຍຊວນເດ້ ໄປເຮັດມາຕອນຕົ້ນກໍຊວນເຂົາ ມາແລ້ວເຂົາວ່າ ໂອ້ຍ ພັກເສື້ອລຸງນ້ອຍນັ້ນນະ. ຂ້ອຍຖ້າວ່າຂ້ອຍກໍຊວນຈົບຈື່ ຂ້ອຍວ່າ ກໍຊວນເຂົາ ມາແລ້ວເຂົາເວົ້າ ເວົ້າໄປໄດ້ໄໝ ຂ້ອຍກໍບໍ່ຈັກໄດ້ຊິວ່າ. ຢ່າຊວນຢູ່ ເລື່ອງຊວນ ເຂົາບໍ່ໄປແລ້ວກໍຢ່າເນາະ. ເຂົາບໍ່ໄປແລ້ວກໍຢ່າ ເຂົາກໍ ຊວນໄດ້ ບໍ່ໄດ້ຮ້າຍໄດ້. ກໍຢ່າເຂົາ ເຂົາຢາກເວົ້າ ວັນເທົ່າໃດ 150,000 ກຸ້ຍ ເຂົາວ່າກຸ້ຍ ລູກເຂົາ 150,000 150,000 ກໍຄະແນນໄດ້ວ່າໝົດມື້ໄດ້ວ່າ 10,000 ບໍ່ໄດ້ແລ້ວ. ມື້ນີ້ໜູນ້ອຍພັກຊື່ໆນີ້ ກໍພັກ ມື້ອື່ນໄປເດ້. ນັ້ນແຫຼະ ມີແຕ່ເຈົ້າສູ້ເອງບາດນີ້. ເຮົາບໍ່ຕ້ອງວ່າໄປລໍຄອຍບຸນວາສະໜາ ຜູ້ນັ້ນທີ່ຊິມາເຮັດເຮືອນເຮັດຊານໃຫ້ ເຮົາບໍ່ຢາກໃຫ້ເຈົ້າແບບວ່າໃຫ້ຄວາມຫວັງຕົວເອງຫັ້ນນະ ເຂົ້າໃຈບໍ່? ບໍ່ໃຫ້ຄວາມຫວັງຕົວເອງ ຄືບໍ່ຢາກວ່ານັ່ງລໍແຕ່ຜູ້ໃຫຍ່ເພິ່ນຊ່ອຍເພິ່ນນີ້ນາງນ້ອຍ ຄັນເຮົາເຮັດໄດ້ເຮົາກໍເຮັດໄປຊີ້ນະ. ບໍ່ມີເງິນນ້ອຍບໍ່ຄອຍວາສະໜາ ເພິ່ນວ່າ ເພິ່ນເວົ້າໄດ້ຍິນບໍ່ ອັນນີ້ເນາະ ເຮົາໄດ້ມາສ່ຳໃດເຮົາກໍກິນເຄິ່ງໜຶ່ງ ເອົາໄວ້ເຄິ່ງໜຶ່ງ ເຈົ້າກໍໄດ້ລະ ເຮືອນເຈົ້າກໍຄ່ອຍເຮັດຄ່ອຍສ້າງໄປ. ຄັນບໍ່ໄດ້ດີກໍຖ້າລູກຖ້າເຕົ້າເຈົ້າພຸ້ນແລ້ວ ຜູ້ເຂົາຍັງຫັນຍັງແຮງ ຄືນ້ອງໝອມນ້ອງຫຍັງກະ ເຮົາບໍ່ຕ້ອງແບບວ່າໄປຊີຣຽສ ເຫັນຜູ້ນັ້ນໄດ້ຜູ້ນີ້ໄດ້ແຫຼະ ຄືບໍ່ມາຊ່ອຍທາງນີ້ເດ້ວະ ຊ່ອຍທາງນັ້ນວະ ມັນຂຶ້ນກັບບຸນວາສະໜາເຮົາ ເຂົາເວົ້າຫັ້ນແຫຼະ ເຈົ້າເຮັດບຸນມາ ມັນສູ້ເຂົາບໍ່ໄດ້ເນາະ. ເຈົ້າເຮັດບຸນມາໜ້ອຍ ເຂົາລະເຮັດບຸນມາຫຼາຍບາດນີ້ ຄືກັບອັນແຂ່ງລົດແຂ່ງລາງນີ້ແຫຼະ ແຂ່ງໄດ້ນະ ແຂ່ງລົດແຂ່ງອັນນີ້ເນາະ ແຂ່ງເຮືອແຂ່ງຫຍັງ ບຸນວາສະໜາມັນແຂ່ງບໍ່ໄດ້ ເຮົາຊິບືນຕາຍຈັ່ງໃດກໍ ຄັນຄົນເຂົາມັນ ບໍ່ໄດ້ ວາສະໜາເຂົາມັນດີ ເຂົາລວຍເມື່ອເພິ່ນ ເຮົາສູ້ເຮັດທຸກສິ່ງທຸກຢ່າງມັນກໍບໍ່ໄດ້ ຄັນວາສະໜາເຮົາມັນບໍ່ມີເລີຍ ແນວນັ້ນ. ອັນນີ້ຖືວ່າຍັງໂອເຄ ຊຸມເຈົ້າຍັງມີບ່ອນພັກພິງອາໄສ ກໍຍັງພໍໄດ້ຫຼົບແດດຫຼົບຝົນ. ເຖິງມັນຊິບໍ່ແລ້ວບໍ່ຫຍັງກະ ຊັ້ນນີ້ກໍຍັງຄາຍແລ້ວ ໄດ້ມຸງຫຼັງເຂົ້າຫຼັງຄາໄວ້ເລີຍ ຝົນຕົກຝົນຮຳກະລົງມາຢູ່ນີ້. ໄຄແນ່ແລ້ວ. ຫາເກັບເງິນຄ່ອຍເຮັດເອົາ ຄ່ອຍສ້າງໄປຫັ້ນແຫຼະ ທີລະເລັກທີລະນ້ອຍ ໂຮງກອກໂຮງກົບກໍບໍ່ໄດ້ແພງ. ຖ້າລູກຖ້າເຕົ້າເພິ່ນແຫຼະ ເພິ່ນໃຫຍ່ເພິ່ນກໍຄິດເອງ ຢາກໄດ້ຢາກມີແຫຼະ ຕອນນີ້ເຂົາກຳລັງອັນນັ້ນຢູ່. ຄືເຈົ້າເວົ້າຫັ້ນແຫຼະ ແຕ່ເຈົ້າ ແຕ່ກີ້ເຈົ້າກໍບໍ່ໄດ້ຈັກຢາກໄດ້ຫຍັງແມ່ນບໍ່? ບັດມາຄຸມື້ນີ້ກໍຢາກໄດ້ ບັດນີ້ຍັງຢາກໄດ້ ບັດນີ້ ຊັ້ນແຫຼະ ເຂົາກໍແບບດຽວກັນ ເພາະວ່າມັນຢູ່ໃນຊ່ວງໄວກຳລັງຫຼິ້ນກຳລັງກິນເນາະ. ຄິດມາຂະໜາດນີ້ ລົມເປັນໄຂ້ຕາຍ ໜຶ່ງມາກໍເປັນວຽກເປັນງານ ພັດໝູ່ມາ ພັດປາແດກໂຕໜຶ່ງ ໄປສັງປາໂຕໜຶ່ງກໍບໍ່ໄດ້ໃຫ້ໝູ່ກິນ ແລ້ວກໍບໍ່ຈັກແນວຊິວ່າເນາະ ມັນຄິດຫຼາຍອັນຫຼາຍແນວນະ ລຸງນ້ອຍກໍຄິດແລ້ວ ລົມເປັນໄຂ້ຕາຍກໍຊ່ອງບໍ່ເຫັນເນາະ. ຜູ້ລາງຄົນກໍເຫັນຫຼາຍຄົນເດ້ ຕາຍໄປກໍນ້ອງຊ່ອຍ ບັດຕົວເອງບໍ່ໄດ້ໄປສັງແນ່ ໝູ່ຊຸມນຳໜ້າ ໄດ້ແຕ່ເວົ້າກໍບໍ່ເຮັດ. ລຸງນ້ອຍນີ້ເຮັດໄດ້ ໄຜຈ້າງຫຍັງເຮັດໝົດໄດ໋. ແສນໜຶ່ງສອງແສນກໍໄປ ບໍ່ໄດ້ຕິ. ເຮັດໝົດ ຫາກລັກນີ້ບໍ່ເຄີຍລັກ. ໂດຍ ບໍ່ເຄີຍລັກເຄີຍເລັມຈັກເທື່ອ. ດີແລ້ວ. ກໍເຫັນນຳທາງນີ້ເກັບ ມັນບໍ່ຈັກຂອງໃຜ ເກັບຢູ່ ເກັບ ແຕ່ມັນບໍ່ຈັກຊື່. ເງິນນະບໍ່? ເກັບກໍບໍ່ຫຼາຍ 5000 10000 ນີ້ແຫຼະ. ເກັບນຳທາງ. ເກັບນະບໍ່ເປັນຫຍັງຕອນນັ້ນ ມັນເຫ່ຍເດ້. ຂະໜາດນີ້ເຂົາປິດເດ້ ໝາກຖົ່ວໝາກແຕງນີ້ ຢາກກິນເດີ ກໍບໍ່ເຄີຍເອົາເພິ່ນມາຈັ່ງເອົາ. ຢ່າໄປໃສ່ຜູ້ ຢ່າກິນແລ້ວຕາຍໝົດ. ຫາໜາ ບໍ່ຫານເອົາ. ແລ້ວກໍບໍ່ເຄີຍເວົ້າວ່າຜູ້ນັ້ນຜູ້ນີ້ ບໍ່ເຄີຍເວົ້າຈັກເທື່ອ. ໄປສະໝອຍມາສະໝອຍ ເຂົາວ່າຢາກເວົ້າພື້ນແຈ້ງເນາະ ກິນເຫຼົ້າກິນເບຍກໍນັ່ງກິນຜູ້ດຽວ ຟັງເພງເປີດໃຫ້ແດ່ເດີ ເຂົາກໍເປີດໃຫ້ ເຈົ້າຂອງຮ້ານ ນັ່ງແບບຜູ້ດຽວຫັ້ນ. ແບບຝຣັ່ງໜ້ອຍກິນນະ ບໍ່ໄດ້ຫາໝູ່ໃດ໋. ໂດຍ ກິນແບບຝຣັ່ງບໍ່? ກິນແບບຝຣັ່ງເສີຍໆ ບໍ່ຢາກວ່າແນວນັ້ນແນວນີ້. ໝູ່ປວດຫົວ ປວດຫົວແຫຼະ. ມັນກະແທກຕິ? ບໍ່ແມ່ນກະແທກ ມັນກະແທກຫົວ. ຈັກເວົ້າຫຍັງ ບໍ່ໄດ້ໄປເຮັດ ເວົ້າຊື່ໆ ມັນກໍບໍ່ຢາກຟັງນະ. ຢາກກິນແບບງຽບ ເປັນແບບງຽບແບບ ກ່ອງໜຶ່ງສອງກ່ອງແລ້ວກໍເມືອ. ກິນອີ່ຫຼີ. ແມ່ນບໍ່ FC ວ່າເຈົ້າຕິດເຫຼົ້າ? ເຫຼົ້າ ບໍ່ ເຫຼົ້າບໍ່ໄດ້ກິນ. ບໍ່ໄດ້ກິນບໍ່? ກິນແຕ່ເບຍ. ແຕ່ກີ້ເຈົ້າກໍບໍ່ໄດ້ກິນແລ້ວຫວາ? ເຫຼົ້າກິນຢູ່ ກິນເລັກນ້ອຍ ເຫຼົ້າບໍ່ມັກເດ້ ເຫຼົ້າກິນແລ້ວມັນ ຍັງວ່າຊື້ມາຕັ້ງໄວ້ເຈເຮືອນເຢັນກິນ. ບໍ່ ບໍ່ມີແລ້ວ. ບໍ່ມີບໍ່? ບໍ່ ບໍ່ມີ. ຄືໄປເບິ່ງໂລດ ບໍ່ມີ. ເຫັນ FC ຄອມເມັນວ່າລຸງນ້ອຍເມົາເຫຼົ້າ ຕິດເຫຼົ້າ ຄົນຕິດເຫຼົ້າມັນກໍແນວນີ້ແຫຼະຫວາ? ກິນບໍ່ ກິນແຕ່ເບຍ ເບຍມີຢູ່. ເດ້ ເບຍຫົວໜ້າໃຫ້ບ້ານນີ້ກິນໝົດແລ້ວ ປົງ ຫົວໜ້າມັນກິນໃຫ້. ກິນເປັນວຽກເປັນງານ ຫຼືວ່າເພິ່ນໃຫ້ກໍເອົາເບຍ ຄະແນນວ່າຢ່າຊື້ກິນ ຊື້ກິນມັນບໍ່ແມ່ນຫຍັງດອກ ມັນເປືອງເງິນ. ເຮົາບໍ່ຈຳເປັນ ເຮົາກໍບໍ່ກິນພວກນີ້ ພວກສຸລານີ້. ແນ່ນະ ເມຍເຈົ້າກໍເຈັບໜອດແນ່ ຈຸ່ມບໍ່ສະບາຍແບບນີ້ແຫຼະ. ແມ່ເພິ່ນບໍ່ຫັນບໍ່ແຮງ ຍາກເພິ່ນເຮັດນັ້ນເຮັດນີ້ກໍມີແຕ່ຂ້ອຍລະເຮັດ ເພິ່ນຍໍບໍ່ໄດ້ ເພິ່ນວ່າ ເບິ່ງກັນໄປຫັ້ນແຫຼະເນາະ. ເອົາ ໄປຫານັ້ນເຮັດນີ້ ເຮັດອັນກິນອັນແຊບກໍມາກິນນຳກັນ. ມັນລະກິນຜູ້ດຽວເທື່ອ ມັນລະກໍເພິ່ນຢາກກິນເຝີ ກໍຍ່າງໄປຊື້ເຝີໃຫ້ເພິ່ນ. ເງິນລາວກໍຝາກມາໃຫ້ເລີຍໆ ແມ່ນບໍ່? ຝາກມາຢູ່ ຝາກມາຢູ່ ແຕ່ເຫິງແລ້ວນະ. 3 ແສນແຕ່ເຫິງແລ້ວເນາະ. ລາວວ່າຝາກໃຫ້ຕະຫຼອດ ລາວວ່າຝາກມາໃຫ້ແມ່ເຖົ້າຊື້ຢາ ມີແຕ່ມອມແລ້ວ ຝາກໃຫ້ຕະຫຼອດ ມອມ. ເຂົາດົນໆຝາກເທື່ອໜຶ່ງ. ໂດຍ. ເອົາຝາກອັນກິນອັນຢາກແດ່ ຫຼາຍແນວ ແລ້ວກໍຝາກ ປາແດກ ແປ້ງນົວ ຂອງຫວານ ຂອງສົ້ມຫັ້ນແຫຼະ ເງິນ ຢາ ພໍໄດ້ໃຊ້ໄດ້ຈ່າຍເນາະ. ເອີ ບໍ່ໄດ້ຫຼາຍດອກ. ພໍໄດ້ໃຊ້ໄດ້ຈ່າຍ. ຖືວ່າລາວດີແນວໜຶ່ງໄດ໋ນະ ລາວບໍ່ໄດ້ກິນຢາກິນຫຍັງຄືອັນນັ້ນ ຢູ່ທຳມະຊາດເນາະ. ຄັນເຈົ້າແບບວ່າ ເຈີແບບວ່າກິນຢາກິນຫຍັງນັ້ນນະພໍແຮງ. ອັນນີ້ຍັງວ່າລາວເປັນເບົາຫວານ ລາວຢູ່ຕາມທຳມະຊາດ ລາວຍັງຢູ່ໄດ້ເດ້. ບາງຄົນເປັນເບົາຫວານນີ້ຢາບໍ່ໄດ້ຂາດເນາະ. ຈັກແມ່ນຫຍັງບໍ່ຢາ ສະມະປິ ສະມະພັນ ອັນນີ້ລາວເປັນເບົາຫວານ ລາວຍັງຢູ່ໄປຕາມທຳມະຊາດ ຍັງອັນນີ້ ຍັງຫັນຍັງແຮງຢູ່. ຖືວ່າລາວອັນນີ້ເດ້ພີ່ນ້ອງ ຖືວ່າໂຊກດີ. ເຈັບຢູ່ ເຈັບເຫິງໆ ເຈັບ ກາງຄືນມັນເຈັບ. ຕອນເດິກບໍ່? ອາກາດມັນເຢັນຕິ. ກາງເວັນນີ້ພໍຢູ່. ກາງຄືນປາດໂທ້ ເຈັບ. ຄືໃນນີ້ນະ ເຂົາເຫັນໝາກກ້ວຍຂ້ອຍ ໝາກມ່ວງຂ້ອຍໃຫຍ່ ຄືບໍ່ປິດກິນລຸງນ້ອຍ ເອົາປິດຍັງຖ້າກິນສຸກ ຂ້ອຍວ່າ. ໃຜເວົ້າ? ປະແລ້ວ ເຂົາເພິ່ນກະທ້ວງເນາະ. ຢ່າປະແລ້ວ ຫັ້ນເດ ໝາກມ່ວງໃຫຍ່ເຕີບແລ້ວເດ້. ຜູ້ໃຫຍ່ເພິ່ນຊື້ໃຫ້. ໂດຍ. ພໍໄດ້ກິນ. ເອົ້າ ຕອນນີ້ໄດ້ໃສ່ເດີ. ໂດຍ. ສາວບຸນລາວກໍເບິ່ງຢູ່ໃນຄລິບນີ້ແຫຼະ ເຮົາລົງລາວກໍເບິ່ງແລ້ວ. ເບິ່ງກໍມີແຕ່ຂໍໂທດເພິ່ນເດ້ ເຫັນໄໝ? ກາບຂໍໂທດອີກບໍ່? ເອົາອີກບາດໜຶ່ງເອົາ. ຂໍໂທດຂໍອະໄພເດີ ສາວບຸນເອີຍ ລຸງນ້ອຍໄປງານວັດແຄນ ມັນກິນແຕ່ເບຍ ອາຫານການກິນຫັ້ນບໍ່ອຶດ ງົວເຜົາຈົບເຈືອ ເມົາ ລົງປາກລົງຄໍເວົ້ານີ້ແຫຼະ ລຸງນ້ອຍກະ ຄັນຜູ້ໃຫຍ່ບໍ່ຊ່ອຍກະບໍ່ໄດ້ຫັ້ນແຫຼະ ບໍ່ຕິແລ້ວວ່າສາວບຸນບໍ່ຊ່ອຍ ລຸງນ້ອຍເວົ້າຜິດ. ຂໍໂທດຂໍອະໄພສາວບຸນເອີຍ. ໂດຍ. ບໍ່ໃຫ້ບາບໄປເວນໄດ້ລຸງນ້ອຍ. ໂດຍ. ຟັງເບິ່ງ ບາງທີຈັກມື້ໜຶ່ງສອງມື້ລາວອາດຊິເຂົ້າມາ ເອົາເຂົ້າມາເຄຍໃຫ້ເຈົ້າເຂົ້າໃຈຫັ້ນແຫຼະ. ບາງທີເຈົ້າຍັງບໍ່ເຂົ້າໃຈປານໃດວ່າ ອັນນີ້ເປັນອັນນີ້ ອັນນີ້ ເຮົາກໍອະທິບາຍບໍ່ຄັກປານໃດເນາະ ເພາະວ່າເຮົາບໍ່ໄດ້ຢູ່ໃນຈຸດນັ້ນເດ້. ເຮົາບໍ່ໄດ້ຈັກນຳມື້ເຈົ້າຊື້ດິນຊື້ດອນ ເຮົາກໍບໍ່ຈັກ ມີແຕ່ຖ້າລາວເຂົ້າມາເອງ ລາວຊິບອກເຈົ້າເອງວ່າ ແນວນັ້ນແນວນີ້ເດີ ແບບນັ້ນແບບນີ້ເດີ ລຸງນ້ອຍເດີ ເຈົ້າຈັ່ງເຂົ້າໃຈຫັ້ນນະ. ລາວກໍມານຳ. ເຫັນລາວມາ. ໂດຍ. ນັ້ນແຫຼະ ເພິ່ນຈັ່ງຊິເຂົ້າມາຖາມເຈົ້ານະ ມາເຄຍໃຫ້ເຈົ້າຟັງ. ບັດນີ້ຈົບຄລິບກ່ອນ ສະບາຍດີ FC ເພິ່ນແດ່. ສະບາຍດີ. ສະບາຍດີ. ໂດຍ.